ຈະເປັນອີກໜຶ່ງມື້ໜຶ່ງເນາະ ທີ່ວ່ານຳຈະມາແລກປ່ຽນເນາະ ກ່ຽວກັບໃນສ່ວນຂອງ ກ່ຽວກັບການເທຣດເນາະທຸກຄົນເນາະ. ມື້ນີ້ເປັນມື້ວັນທີ 3 ເນາະ ເປັນຂອງເດືອນ 7 ເນາະທຸກຄົນເນາະ. ມື້ນີ້ນຳຊິມາແບ່ງປັນຄວາມຮູ້ກ່ຽວກັບເທັກນິກເທຣດເນາະ ໃຫ້ກັບ FC ຫຼາຍໆຄົນເນາະ ທີ່ວ່າຂໍກັນເຂົ້າມາເນາະ. ກະຖືວ່າເປັນຊ່ວງຈັງຫວະເວລາທີ່ວ່າຕົວເອງຄ່ອນຂ້າງມີເວລາແລ້ວແຫຼະເນາະທຸກຄົນເນາະ ກໍເລີຍວ່າຢາກມາແບ່ງປັນໃຫ້ກັບ FC ທຸກໆຄົນເນາະ. ມື້ນີ້ກະຈະເປັນໃນສ່ວນຂອງອິນດິເຄເຕີເນາະ ທີ່ວ່າຊິເອົາມາແບ່ງປັນໃຫ້ກັບ FC ເນາະທຸກຄົນເນາະ. ຕົວນີ້ເນາະທຸກຄົນເນາະ ຕົວນີ້ເນາະ ຈາກິນ ວາຣາຍຕີ້ ຕົວນີ້ເນາະທຸກຄົນເນາະ. ຕົວນີ້ໃຫ້ທຸກຄົນມາເຊັດຕິງຄ່າເນາະ ຕົວນີ້ເປັນ 7 ເນາະ 7 ເນາະ. ໂອເຄເນາະ ກຣາຟທີ່ເຮົາຊິໄດ້ທຳການເຂົ້າອໍເດີເນາະ ຈະເປັນໃນສ່ວນຂອງທອງຄຳເນາະທຸກຄົນເນາະ. ເນາະ ໂດຍງົບ 652 ຫຼຽນເນາະທຸກຄົນເນາະ. ດຽວເຮົາຈະມາເບິ່ງກັນເນາະທຸກຄົນເນາະ. ໂອເຄ ຮອບນີ້ເຮົາຂາຍຮອບໜຶ່ງເນາະທຸກຄົນເນາະ. ເນາະ ກ່ອນອື່ນຕ້ອງບອກເລີຍວ່າຄລິບນີ້ເນາະ ເນື້ອຫານີ້ເນາະ ເປັນພຽງແນວທາງການສຶກສາເນາະທຸກຄົນເນາະ. ຢາກແບ່ງປັນໃຫ້ກັບແຕ່ລະຄົນເນາະທຸກຄົນເນາະ. ຖ້າວ່າໃຜເນາະທີ່ວ່າ ເອີ້ນວ່າຢາກຈະລົງທຶນເນາະ ແນະນຳວ່າໃຫ້ສຶກສາໃຫ້ດີເນາະ. ການເທຣດ ຫຼືວ່າການລົງທຶນອີ່ຫຍັງກໍຕາມເນາະ ມັນມີຄວາມສ່ຽງສູງເນາະ. ບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນທາງໃດທາງນັ້ນເນາະທຸກຄົນເນາະ. ໃຜທີ່ຄິດຈະເຂົ້າມາວົງການເທຣດນະ ບໍ່ວ່າຈະເທຣດອີ່ຫຍັງກໍຕາມເນາະ ວ່າຈະເປັນການເທຣດ binary option ເນາະ ການເທຣດ forex ການເທຣດ spot ການເທຣດ future ເນາະ ທຸກສິ່ງທຸກຢ່າງນະ ມັນມີຄວາມສ່ຽງທາງນັ້ນເນາະທຸກຄົນເນາະ. ຢູ່ທີ່ວ່າແຕ່ລະຄົນເນຍ ຈະສຶກສາຄວາມສ່ຽງໄດ້ຫຼາຍ ຫຼື ໄດ້ໜ້ອຍປານໃດເນາະທຸກຄົນເນາະ. ສະນັ້ນກໍເລີຍວ່າ ຢາກໃຫ້ແຕ່ລະຄົນເນຍຕັດສິນໃຈເນາະທຸກຄົນເນາະ ລົງທຶນດ້ວຍເງິນເຢັນທັງນັ້ນເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ. ສະນັ້ນເນາະ ອັນນີ້ເປັນເຫດຜົນທີ່ວ່າຂ້ອຍຢາກຈະມາແບ່ງປັນເນາະ. ຖ້າຂ້ອຍມີເວລາ ຂ້ອຍກໍຊິມາແບ່ງປັນລົງຊ່ອງທາງຕິດຕາມຂອງຂ້ອຍເນາະ ດີເຄນຳໂລໜຶ່ງເນາະ. ດຽວເຮົາໄປເບິ່ງກັນເນາະທຸກຄົນເນາະ. ຄືເຮົາຈະເຂົ້າຕາມອິນດິເຄເຕີຂອງເຮົາເນາະທຸກຄົນເນາະ ວ່າມັນເປັນຈັ່ງໃດເນາະ. ຕົວນີ້ເນາະ ເຮົາຈະເຂົ້າຕາມອິນດິເຄເຕີນີ້ເປັນຫຼັກ ສ່ວນໃຫຍ່ຊັ້ນເນາະທຸກຄົນເນາະ. ຕົວນີ້ເນາະ ອິນດິເຄເຕີຈາກິນ ວາຣາຍຕີ້ ຕົວນີ້ເນາະ ສວຍງາມຫຼາຍເນາະທຸກຄົນເນາະ. ເຮົາມາເບິ່ງເນາະ ມື້ນີ້ຫາກະເຂົ້າໄປຢູ່ສອງອໍເດີເນາະທຸກຄົນເນາະ. ຖ້າມັນຊີ້ຂຶ້ນແບບນີ້ ເຮົາກະຕາມອໍເດີບາຍໄດ້ຢູ່ເນາະ. ຖ້າມັນຊີ້ຂຶ້ນ ເຮົາກໍຕາມອໍເດີບາຍເນາະ. ຖ້າມັນຊີ້ລົງ ເຮົາກໍເຂົ້າອໍເດີເຊລເນາະ ຕາມຈັງຫວະຂອງມັນເນາະທຸກຄົນເນາະ. ຕົວນີ້ຈະເປັນຫຼັກໆເນາະ ສັງເກດເນາະ ສັງເກດຕົວນີ້ເນາະ. ອິນດິເຄເຕີຕົວນີ້ເຮົາໃຊ້ຢູ່ໃນໂທລະສັບກໍໄດ້ເນາະ ເຮົາໃຊ້ຢູ່ໂທລະສັບອີ່ຫຍັງກໍໄດ້ເນາະທຸກຄົນເນາະ. ສວຍເນາະ. ສາມອໍເດີເນາະທຸກຄົນເນາະ. ເຮົາສັງເກດເນາະ ແຕ່ວ່າການເທຣດມັນກະມີໄດ້ມີເສຍຫັ້ນແຫຼະເນາະ. ສັງເກດປັບ ແຕ່ວ່າຕະຫຼາດແບບນີ້ມັນກໍຈະບໍ່ຢາກງາມເນາະ. ຖ້າວ່າປະສົມມັນຂຶ້ນມັນລົງແຮງແບບນີ້ຈະງາມເນາະ. ແບບນີ້ນີ້ຈະບໍ່ງາມປານໃດເນາະ ຈະບໍ່ງາມປານໃດເນາະ. ອັນນີ້ເຂົ້າອໍເດີບາຍອີກ 30 ຫຼຽນ ລອງເບິ່ງເນາະ. ເພາະວ່າເວລາມັນ ຕົວນີ້ເລີ່ມນ້ອຍຫຼາຍ ນ້ອຍຫຼາຍແລ້ວ ມັນໂອກາດເສຍມັນຢາກສູງນະເນາະ ໂອກາດເສຍມັນຄ່ອນຂ້າງວ່າຢາກມີສູງ ແຕ່ວ່າເຮົາກໍມາເບິ່ງເນາະ ເຮົາເທຣດຕາມອິນດິເຄເຕີຕົວນີ້ເນາະ ເຮົາກໍມີໂອກາດທີ່ວ່າຈະກຳໄລງາມໆ ຊະຊະ. ສວຍເນາະ ເຫັນບໍ່ເນາະ ສຳລັບບົດຮຽນໂຕນີ້ກໍມີຄືກັນເດີເນາະ ໂຕໄຈກິນວາຣາຍຕີ້ໂຕນີ້ເນາະ ມີຄືກັນບົດຮຽນເນາະ ຕົວຢ່າງແບບນີ້ເນາະ ແບບນີ້ ມັນລົງແຮງ ເຮົາກໍເຂົ້າອໍເດີເຊລໄດ້ເນາະທຸກຄົນເນາະ ຂາຍໄດ້. ເຮົາມາເບິ່ງຊິ ມັນສັກລົງແບບນີ້ກະເຂົ້າອໍເດີຂາຍເນາະ. ຮອບນີ້ເຂົ້າອໍເດີໄປ 20 ຫຼຽນນະທຸກຄົນເນາະ ເຂົ້າອໍເດີໄປ 20 ຫຼຽນ. ເຮົາມາເບິ່ງກັນເນາະວ່າ ຊິລົງຕາມໄດ້ບໍ່ເນາະທຸກຄົນເນາະ. ແຕ່ວ່າແຮງຂາຍມັນກະບໍ່ຢາກຫຼາຍປານໃດເນາະ ແຕ່ວ່າກະລິບຫຼີເນາະ ຈຶ່ງເລີຍເນາະ ກະບໍ່ເປັນຫຍັງເນາະ ບໍ່ລົງກະເສຍໄປໜຶ່ງອໍເດີເນາະທຸກຄົນເນາະ. ການເທຣດກະມີໄດ້ໆເສຍໆເນາະທຸກຄົນເນາະ. ນີ້ແຫຼະເນາະທຸກຄົນເນາະ ງວດນີ້ກະຖືວ່າກຳໄລ 132 ເນາະທຸກຄົນເນາະ. ດຽວຊິເອົາ ຖ້າວິນອໍເດີນີ້ ເຮົາກະຈະຢຸດເນາະທຸກຄົນເນາະ. ສວຍ ເຂົ້າບາຍອີກໜຶ່ງອໍເດີເນາະທຸກຄົນເນາະ. ເຮົາມາເບິ່ງກັນວ່າຊິມີກຳໄລບໍ່ ຫຼືຊິຂາດທຶນເນາະ. ເຮົາມາລຸ້ນນຳກັນເດີ. ໂອ້ ຂຶ້ນງາມໆເລີຍເນາະທຸກຄົນເນາະ ຂຶ້ນງາມໆເລີຍ ຂຶ້ນງາມໆເລີຍ. ເອົາ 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 ໂອເຄ ສວຍ. ເອົາກຳໄລ 227 ຫຼຽນເນາະທຸກຄົນເນາະ. ອັນນີ້ເປັນສະເຕດເມັນການເທຣດເນາະທຸກຄົນເນາະ. ເນາະ ຊິເອົາໄວ້ປະມານນີ້ໄດ໋ເນາະ ຄລິບນີ້ເນາະທຸກຄົນເນາະ. ຖ້າວ່າໃຜທີ່ຢາກຈະສຶກສາກະ ຫຼືວ່າບໍ່ເຂົ້າໃຈຕົວໃດກະສາມາດເມັ້ນມາ ຫຼືວ່າທັກມາສອບຖາມໄດ້ເນາະທຸກຄົນເນາະ. ຫຼາຍຄົນແຊັດມາມັນຫຼາຍເນາະ ແຕ່ວ່າອາດຊິຕອບຊ້າແດ່ ແຕ່ວ່າກະຊິພະຍາຍາມຕອບໃຫ້ໄດ້ເບິດທຸກຄົນແຫຼະເນາະທຸກຄົນເນາະ. ສະນັ້ນຄລິບນີ້ເນື້ອຫານີ້ເນາະ ເອີ້ນວ່າການລົງທຶນເນາະ ຫຼືວ່າການເທຣດເນາະ ມັນມີຄວາມສ່ຽງເນາະ ຄົນທີ່ຈະມາເທຣດເນາະ. ແນະນຳວ່າຖ້າວ່າເຮົາບໍ່ນັ້ນເຮົາກະ ມັນມີບັນຊີເດໂມ ບັນຊີທົດລອງຢູ່ນີ້ເນາະ ເຮົາສາມາດມາທົດລອງເທຣດເບິ່ງເນາະ. ຕົວນີ້ບໍ່ໄດ້ເສຍເງິນເສຍຫຍັງ ລົງທະບຽນກະຟຣີເນາະ ອີ່ຫຍັງຕ່າງໆເນາະທຸກຄົນເນາະ. ດຽວຄລິບໜ້າເນາະ ດຽວນຳຊິມາໂອ້ລົມໃຫ້ກັບທຸກຄົນວ່າ ເປັນຫຍັງນຳຈຶ່ງເລືອກເທຣດໄບນາຣີອອບຊັນເນາະ. ແລ້ວກະຄົນທີ່ຕິດຕາມຂອງນຳກະໜ້າຈະຮູ້ແລ້ວແຫຼະວ່າ ນຳເທຣດມາກະຫຼາຍປີເນາະທຸກຄົນເນາະ. ດຽວຄລິບໜ້າ EP ໜ້າ ດຽວຊິມາໂອ້ລົມໃຫ້ກັບ FC ໄດ້ຮັບຮູ້ນຳກັນເນາະ. ທຸກໆການເທຣດເນາະ ມັນກະຂຶ້ນກັບຄວາມຖະໜັດຂອງໃຜຂອງມັນເນາະ ແລ້ວກະຂຶ້ນກັບ ມັນກໍມີຂໍ້ດີຂໍ້ເສຍທີ່ແຕກຕ່າງກັນເນາະທຸກຄົນເນາະ. ເນາະ ສະນັ້ນໃຜທີ່ຢາກຈະເຂົ້າມາສຶກສາລົງທຶນເນາະ ແນະນຳວ່າໃຫ້ເປັນລົງທຶນໂດຍເງິນເຢັນນະທຸກຄົນເນາະ ເພາະວ່າເອີ້ນວ່າລົງທຶນເທົ່າທີ່ເຈົ້າຍອມຮັບຄວາມສ່ຽງໄດ້ເນາະ. ຖ້າເສຍແລ້ວບໍ່ໄດ້ມີຜົນກະທົບຕໍ່ເຈົ້າ ກະລົງທຶນໄດ້ນະທຸກຄົນເນາະ. ຖ້າເອົາເງິນຮ້ອນ ເງິນຫຍັງ ເງິນຫ້ອງເຊົ່າ ຂໍຊື້ມາລົງທຶນນີ້ ມີໂອກາດເນາະ ຊິເຈັບຕົວໄດ້ນະທຸກຄົນເນາະ. ຄລິບນີ້ວ່າກັນເທົ່ານີ້ເນາະ ດຽວພໍ້ກັນ EP ຕໍ່ໄປເດີ.